ໂທ້ ເດິກເດ້ອັນ ຜູ້ ພຽງຄໍລາວຜູ້. ໂອ້ຍ ໃຊ້ອີກສ່ວນໜຶ່ງຢູ່ທາງໃດຊັ້ນ? ພຸ້ນບໍ່? ອໍ ໂທ້ ປາກໍບໍ່ຖືກໃຫ້ລາວຈັກໂຕແນ່ເນາະ ພີ່ນ້ອງເອີຍ. ນີ້ ອໍ ເດິກແທ້ລູກຫັ້ນນະ ກ້າລົງແທ້ເຈົ້າກໍໄດ້ເນາະ. ຕອນໃສ່ກໍເຮັດເຈົ້າໃສ່ແບບນີ້ບໍ່ນະ? ມັນເດິກ ບໍ່ລົງກໍຢ່າ ບໍ່ລົງກໍຢ່າ. ມັນເດິກ ມັນເດິກ. ເບິ່ງແດ່ ມັນຍັງຊິເລິກກວ່າຫັ້ນອີກເດ້ຫັ້ນ. ໂອ້ຍ ລະວັງຢຽບມັນວ່າໄມ້ຢຽບຕອກເດີ. ນ້ອຍໆກໍເກັ່ງອີ່ຫຼີພີ່ນ້ອງເອີຍ. ນີ້ນ້ອງທາຍເນາະ ສອງໄອ້ນ້ອງ ຄືຍັງບໍ່ເມືອລູກຫຼ້າເນາະ. ຢາກເຮັດໃຫ້ມັນແປນບໍ່? ໂດຍ. ໂອ້ຍ ໂອ້ ມຸດ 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 ພີ່ນ້ອງເອີຍ ຂຶ້ນຫຼາຍແລ້ວຫັ້ນເນາະ. ພໍກ່ອນ ພໍກ່ອນລູກເອີຍເນາະ ມຸດຫຼາຍ. ອໍ ໂທ້ ໃຫ້ຊຸມເຈົ້າເອີ້ນເພິ່ນພໍ່ນົນເດີ. ໂດຍ. ເນາະ ພໍ່ນົນເພິ່ນເປັນຄົນໄທ ຢູ່ທາງຝັ່ງໄທພຸ້ນແຫຼະພີ່ນ້ອງເອີຍ. ເພິ່ນໄດ້ສົ່ງເງິນມາໃຫ້ລາງວັນຄົນເກັ່ງຄົນຂະຫຍັນເດີເນາະ. ໂດຍ. ເອົາ ມອບໃຫ້ເຈົ້າສອງຄົນ. ຂອບໃຈເດີ. ເອົາ ພີ່ນ້ອງເອີຍເນາະ. ອ່ະເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ ບ່າວຈັນກະ ໂອ້ຍ ພີ່ນ້ອງເອີຍເນາະ ສຸດແສນດີໃຈ ທີ່ວ່າໄດ້ເຫັນສອງຄົນນ້ອງໆເພິ່ນ ສອງອ້າຍນ້ອງເພິ່ນມີການຊ່ວຍເຫຼືອເຂົ້າມາເນາະ. ບ່າວຈັນກະປຶ້ມປີຕິຫຼາຍພີ່ນ້ອງເອີຍເນາະ. ກ່ອນອື່ນກະຢາກຂອບພະຄຸນທາງຜູ້ໃຫຍ່ໃຈດີ FC ທຸກໆທ່ານ ທີ່ຄອຍເຊຍ ແລະກະເບິ່ງຊົມເນາະ ແລະກະຊ່ວຍເຫຼືອໃຫ້ນ້ອງເພິ່ນມີທີ່ມີທາງເປັນຂອງຕົວເອງເນາະ. ກະ ໂອ້ຍ ພີ່ນ້ອງເອີຍ ດີໃຈ ວ່າຈັ່ງກະໄດ້ເນາະ ທີ່ວ່າເປັນຄົນໜຶ່ງທີ່ວ່າເຮັດໃຫ້ນ້ອງເພິ່ນມີມື້ນີ້ໄດ້ ວ່າຊັ້ນຊະເນາະ. ກະ ໂອ້ຍເນາະ ກະຕ້ອງຂອບພະຄຸນຜູ້ໃຫຍ່ໃຈດີ FC ທຸກທ່ານທີ່ໃຫ້ກຽດຕິດຕາມ ພີ່ນ້ອງເອີຍ ຮັບຊົມຄລິບເນາະ ຂອງບ່າວຈັນ. ບ່າວຈັນກະ ໂອ້ຍ ພີ່ນ້ອງເອີຍເນາະ ຈາກລູກຈາກເມຍມາ ກະຖືວ່າຫຼາຍມື້ຫຼາຍວັນ ພີ່ນ້ອງເອີຍເນາະ. ຖ້າບໍ່ມີ FC ຄອຍເບິ່ງຄອຍຊົມເນາະ ຖ້າບໍ່ມີ FC ຄອຍຕິຄອຍເຕືອນ ແລ້ວກະບໍ່ມີຜູ້ໃຫຍ່ໃຈດີໃຫ້ການສະໜັບສະໜູນເນາະ ບ່າວຈັນກະບໍ່ສາມາດມີແຮງສູ້ຕໍ່ໄດ້ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະ ໂອ້ຍ ຂອບມົກຂອບໃຈຈາກໝາກຫົວໃຈອີ່ຫຼີເດີ ພີ່ນ້ອງເອີຍເນາະ ທີ່ເບິ່ງຊົມ ແລ້ວກະໃຫ້ກຽດຕິດຕາມຮັບຊົມຄລິບເນາະ ເສຍສະຫຼະເວລາອັນມີຄ່າ ແລ້ວກະເບິ່ງຊົມເນາະ ໂຄສະນາໃຫ້ບ່າວຈັນມີກຳລັງໃຈ ພີ່ນ້ອງເອີຍເນາະ. ບ່າວຈັນກະຂອບມົກຂອບໃຈ ຂອບພະຄຸນຫຼາຍໆ ສຳລັບກຽດຕິດຕາມຮັບຊົມເດີເນາະ. ເອົ້າ ມື້ນີ້ກະຄ່ອຍຄ່ຳ ບັນຍາກາດແດດອ່ອນໆ ພີ່ນ້ອງເອີຍ ນີ້ເນາະ ຢູ່ຫຼັງບ້ານນ້ອງນ້ຳເຮືອນງາມຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ຜູ້ມາແລ້ວກະສອງອ້າຍນ້ອງເພິ່ນຍັງບໍ່ທັນກັບເທື່ອ ພີ່ນ້ອງ. ນີ້ ປາໂຕເນາະ ຊິແມ່ນນ້ອງເພິ່ນກະດີອົກດີໃຈ ທີ່ວ່າໄດ້ທີ່ໄດ້ທາງເປັນຂອງຕົວເອງ ແລ້ວກະຢາກແປຢາກແປງໃຫ້ມັນສວຍມັນງາມເນາະ. ສອງຄົນພໍ່ແມ່ເພິ່ນຊິແມ່ນເມືອຫາໜຶ້ງເຂົ້າໜຶ້ງນ້ຳແລ້ວ ວ່າຊັ້ນຊະເນາະ. ເອົາ ດຽວມາທັກມາທາຍເບິ່ງນ້ອງເພິ່ນກ່ອນ. ປ້າ ຕົ້ນໄມ້ບັກໃຫຍ່ ຫາຍໄປເບິດແລ້ວ ພີ່ນ້ອງເອີຍເນາະ. ງາມົງງາມ່ວງທີ່ມັນຢ່ອນມັນຫຍັງກະຖືວ່າແປແປນເອີດເຕີດບາດນີ້ເນາະ. ໂອ້ຍ ອ່ະ ກະທາງພວກເຮົາເນາະ ສາຍບຸນທຸກທ່ານນີ້ແຫຼະ ພີ່ນ້ອງເອີຍ ກຳລັງລວມແຮງລວມໃຈກັນຢູ່ ແລ້ວກະຍັງຮັບການຊ່ວຍເຫຼືອຄືເກົ່າເດີ ພີ່ນ້ອງເດີເນາະ. ເພາະວ່າງົບນຳບ່າວຈັນຕອນນີ້ນະເບິດແລ້ວ ພີ່ນ້ອງເອີຍເນາະ. ຍັງແຕ່ນຳບ່າວຊຽງກັບບ່າວບຸນບ້ານປ່າເນາະ ກະກຳລັງເຄຍກັນຢູ່ວ່າ ກຳລັງຄຸຍກັນຢູ່ເນາະ ວ່າຢາກໄດ້ລົດແທັກເຕີ ພີ່ນ້ອງເອີຍ ມາໄຖມາປັບເນາະ ໜ້າດິນໃຫ້ນ້ອງເພິ່ນ ໃຫ້ມັນງາມວ່າຊັ້ນຊະເນາະ ໃຫ້ຫຍ້າຕອງນີ້ອອກເບິດນັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າກໍຍັງບໍ່ຮູ້ວ່າງົບປະມານໃນການຈ້າງມານີ້ເທົ່າໃດເນາະ. ໂອ້ ມຸດ ໂອ້ ນ້ອງເອີຍ ປາໂທ້ ມຸດຫຼາຍຂະໜາດເນາະ. ມັນຍັງບໍ່ຍ້າຍເຮືອນຍ້າຍຮັງຢູ່ເນາະ. ຄືກັບຊຸມເຈົ້ານີ້ແຫຼະພີ່ນ້ອງເອີຍ ຍັງບໍ່ທັນເມືອເທື່ອເນາະ. ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍເນາະ ຍັງມາຍຸບມາດຶງຢູ່. ອ້າ ມຸດເຕັມໝົດແລ້ວກະໂຕຫັ້ນລູກເອີຍເນາະ. ອ້າ ເອົາ ດຶງ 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 ດຶງເນາະ. ໂອ້ ໂອ້ ໂອ້ຍ ລະວັງຢຽບມັນວ່າໄມ້ຢຽບຕອກເດີ. ນ້ອຍໆກໍເກັ່ງອີ່ຫຼີພີ່ນ້ອງເອີຍ. ນີ້ນ້ອງທາຍເນາະ. ອ້າ ໂຕ ກຳລັງອັນນັ້ນຢູ່ພີ່ນ້ອງເອີຍ ກຳລັງອັນວ່າຊິໂອ້ລົມກັບເຈົ້າຂອງດິນເພິ່ນ ເພາະວ່າມອງແລ້ວນີ້ບໍ່ມີທາງເຂົ້າເນາະ. ບໍ່ມີທາງເຂົ້າ ກຳລັງວ່າຊິໃຫ້ ຖ້າວ່າຈ້າງລົດຈ້າງລາງມາ ກໍຊິໄດ້ໃຫ້ເພິ່ນໄຖໝ່ອງນັ້ນເນາະ. ພຸ້ນແຫຼະ ເສັ້ນທາງເຂົ້າຢ່າງນີ້ຊິຕົ້ນຫວດໃຫຍ່ນີ້ແຫຼະພີ່ນ້ອງເອີຍເນາະ. ເອົາ ຊ່ອຍກັນ ຊ່ອຍກັນ ສອງອ້າຍນ້ອງ ຄືຍັງບໍ່ເມືອລູກຫຼ້າເນາະ? ຢາກເຮັດໃຫ້ມັນແປນບໍ່? ໂດຍ. ໂອ້ຍ ໂອ້ ມຸດ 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 ພີ່ນ້ອງເອີຍ ຂຶ້ນຫຼາຍແລ້ວຫັ້ນເນາະ. ພໍກ່ອນ ພໍກ່ອນລູກເອີຍເນາະ ມຸດຫຼາຍ. ອ້າ ໂທ້ ດຽວຍັງເອົາລົດມາພອດເອົາ ມາລັນເອົາເນາະ. ພໍແລ້ວ. ອ້າ ໂທ້ ມາພີ້ ມາພີ້ ບາດນີ້ມາພີ້ເນາະ. ໂອ້ ໂຕ ມຸດ ມຸດ ໂອ້ ອ້າ ໂຕ ໂອ້ ມຸດ ມີແຕ່ມຸດ ອັນມຸດສົ້ມມຸດແດງຊ້ຳເນາະ. ໄປ ອີ່ຫຼ້າ ໄປ ໄປນັ່ງຢູ່ອັນຈອມໂພນພຸ້ນໄປ. ຮຶບ ມັນເຂົ້າຫູ ໂອ້ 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 ປັດອອກກ່ອນ ປັດອອກກ່ອນ ປັດໃຫ້ເອື້ອຍແດ່ລູກຫຼ້າ. ອັນນ້ອງທາຍ ມຶງນີ້ຫຼາຍຊ້ຳນຳຫົວນ້ອງເພິ່ນນີ້ ເອື້ອຍເຈົ້ານີ້. ອ້າ ມຶງນີ້ມຸດ ມຸດ ພີ່ນ້ອງເອີຍ. ນີ້ໆ ນຳກະ ນຳອັນນະ ຄໍນຳຫຍັງລາວ ປັດອອກແດ່ ໄດ້ບໍ່? ເອີຍ ພີ່ນ້ອງເອີຍ ໄປ ໄປນັ່ງກ່ອນ ລະບ່າວມີເລື່ອງຢາກລົມ ພີ່ນ້ອງເອີຍເນາະ. ໂອ້ຍ ນີ້ຮັງມັນ ຮັງຢູ່ນີ້ ອັນນີ້ ພີ່ນ້ອງເອີຍເນາະ. ອ້າ ໂທ້ ມຸດສົ້ມເນາະ. ຫຼາຍຄູ່ຫຼາຍຄົນກະຄອມເມັນມາຢູ່ ພີ່ນ້ອງເອີຍ ເພິ່ນວ່າ ໂອ້ຍ ເນາະ ທຳລາຍໝ່ອງວາງມິນຂອງຊາວບ້ານເພິ່ນແລ້ວບາດນີ້ ວ່າຊັ້ນພີ່ນ້ອງເນາະ. ກະເຮັດຈັ່ງໃດຊັ້ນພີ່ນ້ອງເອີຍເນາະ ກະຢາກໃຫ້ມັນແປມັນແປນ ຢາກໃຫ້ມັນສວຍມັນງາມເນາະ ເມື່ອເຮົາໄດ້ຊື້ແລ້ວ. ເອົາ ນັ່ງລົງ ນັ່ງລົງ ລູກຫຼ້າ ນັ່ງລົງ. ນ້ອງໄມ້ ອັນ ເຈົ້າໄປເຮັດຫຍັງມາ ຄືອັນວ່າປຽກແທ້ນີ້ລູກຫຼ້າ? ໄປຊ່ອນ. ໄປຊ່ອນ. ໂດຍ. ໄດ້ບໍ່ມື້ນີ້ ໄດ້ບໍ່? ໄດ້ພໍກິນ. ໄດ້ພໍກິນຢູ່. ລະບ່າວໜິບອັນໄມ້ໃສ່ເຈົ້າແດ່. ອຶບ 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 ໃສ່ ອຶບ ເນາະ. ເບິ່ງກ່ອນພີ່ນ້ອງເອີຍ. ໄດ້ຫຍັງແດ່ໄປຊ່ອນມື້ນີ້? ໄດ້ປາ. ໄດ້ປາ. ໂດຍ. ໂອ້ ເກັ່ງຂະໜາດເລີຍນີ້ ຄົນ ບໍ່ມີອາຫານກິນ ບໍ່ມີເນາະ ອາຫານໃຫ້ນ້ອງກິນ ນ້ອງມັນໄຫ້ ບໍ່ມີອາຫານ. ໄປຊ່ອນປາ. ເຈົ້າກໍເລີຍໄປຊ່ອນປາ. ໂດຍ. ອ້າວ ພີ່ນ້ອງເອີຍ ໄດ້ຫຼາຍບໍ່? ຫຼາຍຢູ່ບໍ່? ພໍກິນ. ໄດ້ພໍກິນ ກິນແລງເນາະ. ໂດຍ. ຫຼັກໆແລ້ວເປັນນ້ອງໄມ້ເພິ່ນນີ້ ເປັນຜູ້ຫາຢູ່ຫາກິນ ອັນນີ້ພີ່ນ້ອງເອີຍເນາະ ເປັນເສົາຫຼັກອີ່ຫຼີເດ້ເນາະ. ໂດຍ. ນ້ອງທາຍເພິ່ນນີ້ແມ່ນພະແນກໜຶ້ງເຂົ້າຢູ່ເຮືອນອັນນີ້ເນາະ. ໂດຍ. ເອົານ້ອງ. ເອົານ້ອງ. ໂດຍ. ນ້ອງຊາຍສອງສາມຄົນເພິ່ນ ພີ່ນ້ອງເອີຍເນາະ ກໍຖືວ່າໂຊກດີທີ່ວ່າມີເອື້ອຍໃຈດີ ເອື້ອຍເກັ່ງ ເອື້ອຍຫາຢູ່ຫາກິນເນາະ. ໂດຍ. ເວລາໄປນີ້ເຈົ້າໄປກັບໃຜລູກ? ເຮົາໄປຊ່ອນ ໄປຊ່ອນກັບນ້ອງ ນ້ອງນ້ຳ ນ້ອງນ້ຳ. ອໍ ນ້ອງອັນມະໂນລາເພິ່ນນັ້ນບໍ່? ໂດຍ. ໂອ້ ເກັ່ງເດ້ຜູ້ນັ້ນກໍໄດ້ ພີ່ນ້ອງເອີຍເນາະ. ໂດຍ. ຫາກິນເກັ່ງ ຫາມັກຊ່ອນເນາະ. ໂດຍ. ເກີດພ້ອມກັນບໍ່ຊຸມເຈົ້າກັບລາວ? ຫຶ? ອັນອາຍຸເຈົ້າກັບລາວນີ້ເປັນອັນສ່ຳກັນບໍ່? ບໍ່ຮູ້. ບໍ່ຮູ້ອາຍຸລາວເທົ່າໃດເນາະ. ໂດຍ. ນ້ອງມະໂນລາເພິ່ນນະ ພີ່ນ້ອງເອີຍ ນ້ອງຂອງນ້ອງຫຼ້ານ້ອຍເນາະ. ໂດຍ. ເຈົ້າໄດ້ສະກິນເຂົ້າແລ້ວມື້ນີ້ສອງຄົນ? ກິນແລ້ວ ກິນກັບເບົາບຸນ. ເບົາບຸນເພິ່ນຊື້ຫຍັງມາໃຫ້ກິນ? ກິນກັບເບົາລາວ ກິນກັບໜໍ່ໄມ້. ພີ່ນ້ອງເອີຍເນາະ ເພິ່ນພາກັນມາເຮັດຫ້ອງນ້ຳນ້ອງອັນປະຕູ 7 ປີເພິ່ນເນາະ. ໂດຍ. ໂດຍ. ອ້າຍ ພີ່ນ້ອງເອີຍ ພໍ່ໄດ້ໄປທາງໃດແລ້ວເນາະ? ຫຼັງຈາກບັກຕົ້ນໄມ້ຕົ້ນຕອກແລ້ວ ພໍ່ເມືອພັກຜ່ອນເນາະ. ໂດຍ. ພັກຜ່ອນ ກິນເຂົ້າກິນນ້ຳ. ພີ່ນ້ອງເອີຍ ອ້າຍເນາະ ທາງພວກອ້າຍກໍກຳລັງໂອ້ລົມກັນຢູ່ພີ່ນ້ອງເອີຍເນາະ ກຳລັງວ່າຊິຫາລົດຫາລາງມາດັນໃຫ້ນີ້ແຫຼະ ເພາະວ່າມັນຈັ່ງຊິໄດ້ທຸນແຮງຊຸມເຈົ້າເນາະ. ໂດຍ. ເພາະວ່າຊຸມເຈົ້າເພື່ອຊິແກ່ຂົນເບິດນີ້ ປ້າ ໝົດກໍພໍໝົດໄດ້ນີ້ພີ່ນ້ອງເອີຍເນາະ. ມີແຕ່ຊິໃຫ້ລົດເພິ່ນດັນ ດັນເອົາເນາະ. ໂດຍ. ດັນພຸ້ນແຫຼະ ດັນລົງໄປທາງໃຕ້ພຸ້ນພີ່ນ້ອງ ໄດ້ຈັ່ງພາກັນຈູດເນາະ ກໍຄືຊິຊ່ອຍນ້ອງເພິ່ນໄດ້ຫຼາຍຢູ່ວ່າຊັ້ນຊະ ເພາະວ່າມື້ນີ້ມັນມຸດເນາະ. ໂດຍ. ມຸດຫຼາຍດີ. ອັນນີ້ໃຜສະຂຶ້ນກົກໄມ້ນີ້ລູກ? ພໍ່ເຮົາ. ເນາະ ແປນເອີດເຕີດ ວ້າໂຕ ພີ່ນ້ອງເອີຍ ຄັນລະບ່າວບໍ່ໄດ້ຂົນຊ່ອຍໄດ້ນີ້ ພີ່ນ້ອງເອີຍ ຍັງອັນນັ້ນເນາະ ຍັງອັນວ່າພໍແຮງແຫຼະພີ່ນ້ອງເອີຍ. ເອົາກິນນ້ຳອັນນີ້ກ່ອນລູກຫຼ້າ ເອົານ້ຳເຢັນໆກ່ອນ ປັນກັນກິນ. ອັນນີ້ ອັນເມືອໃຫ້ພໍ່ໃຫ້ແມ່ເຈົ້ານຳເດີ. ໂດຍ. ໃຫ້ນ້ອງໆເຈົ້ານຳ. ເອົາ ອັນນີ້ ຂອບໃຈເດີ. ປັນກັນກິນກ່ອນໂຕນີ້ ເອົາເນາະ. ໂດຍ. ເອົາເນາະ ມື້ອື່ນຊິໄປໃສມື້ອື່ນ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ລະບ່າວຊິເມືອມື້ຮືເດີ ລະບ່າວຊິເມືອເດີ. ໂດຍ. ມື້ອື່ນຍັງບໍ່ທັນໄດ້ເມືອ ໄປແລ້ວໄປຫາໜໍ່ໄມ້ມາຂາຍໃຫ້ລະບ່າວອີກເດີ. ບໍ່ເປັນຫຍັງດອກ ໃຫ້ລະບ່າວກິນຊື່ ໆ. ໄປຫາໃຫ້ລະບ່າວເມືອຊື່ໆ. ໝາກເຜັດ ໝາກພີ ໝາກເຂືອບໍ່ມີ. ມັນເບິດແລ້ວ. ໂດຍ ເມັດນ້ຳແລ້ວ ນ້ຳຖ້ວມ. ໂດຍ ໂດຍ ໝົດນ້ຳຖ້ວມແລ້ວໝາກເຜັດ. ໂອ້ ຕິດກັບນ້ຳໝາກເຜັດ. ເອົາເມືອມື້ນັ້ນກໍຍັງກິນບໍ່ເບິດຢູ່ເນາະ ບໍ່ເປັນຫຍັງເດີ. ໝາກພິກນັ້ນມັນບໍ່ໄດ້ເປືອງປານໃດ ເພາະວ່າມັນເຜັດພີ່ນ້ອງເອີຍເນາະ ໃສ່ໝາກສອງໝາກກໍ ປາໂທ້ ພໍແຮງ. ບໍ່ເປັນຫຍັງດອກເນາະ ຢ້ານຊຸມເຈົ້າເມື່ອຍ ລະບ່າວຫາຊື້ນຳຖະໜົນຫົນທາງກໍໄດ້ຢູ່ດອກ ໜໍ່ໄມ້ໜໍ່ຕອກກໍໄດ້. ຄັນມີເວລາກໍຫາຢູ່ຫາກິນຂອງຊຸມເຈົ້າໂລດເດີເນາະ. ໂດຍ. ດີໃຈບໍ່ນ້ອງ ດີໃຈບໍ່? ດີໃຈ ດີໃຈ ດີໃຈແຮງ ດີໃຈອີ່ຫຼີເນາະ. ໂດຍ ໂດຍ ດີໃຈແຮງ ມີດິນຕົວເອງ ປູກຫຍັງກໍໄດ້ ຢູ່ກໍສະບາຍ ເນາະ. ໂດຍ. ດຽວຊິລອງເບິ່ງພີ່ນ້ອງເອີຍເນາະ ເມືອແປເມືອແປງດິນດອນ ມັນງາມແລ້ວຈັ່ງພາກັນປູກກັນຝັງເນາະ. ໂດຍ. ປູກຜັກປູກໝີ່ພີ່ນ້ອງເອີຍ. ເຈົ້າຢາກປູກຫຍັງລູກ? ປູກຜັກ ປູກສວນແດ່ ເຮັດສວນ. ເຮັດສວນ ປູກໝາກເຂືອ ໝີ່ ໝາກເຜັດ. ເພາະວ່ານ້ຳກໍຢູ່ໃກ້ເນາະ. ໂດຍ. ຍາມແລ້ງກໍຕັກເອົານ້ຳນຳໜອງນີ້ຂຶ້ນມາຫົດພີ່ນ້ອງ. ໂອ້ຍ ງາມເດ້ພີ່ນ້ອງ ທີ່ຂອງລາວເນາະ. ໂດຍ. ດີໃຈ ດີໃຈນຳນ້ອງເພິ່ນເນາະ. ແຕ່ກ່ອນບໍ່ຮູ້ຊື່ລະບ່າວພີ່ນ້ອງເອີຍເນາະ. ຈຳກັນໄດ້ບໍ່ ໂດຍ ມື້ອັນລະບ່າວໄປພໍ້ຊຸມເຈົ້າຢູ່ຫາບອັນໜໍ່ໄມ້ນຳທາງມື້ແລກເນາະ ພໍ້ກັນເນາະ. ໂດຍ. ຊື່ລະບ່າວກໍບໍ່ຮູ້. ບໍ່ຮູ້ພາສາລາວ. ຄິດຢູ່ບໍ່ວ່າມື້ນີ້ຊິມີທີ່ມີດິນ ຄິດຢູ່ບໍ່ມື້ກ່ອນພຸ້ນ ຄິດບໍ່? ຄິດຊົງຊິມີຢູ່ບໍ່ແຕ່ກ່ອນພຸ້ນນະ? ຄິດບໍ່ມີ. ຄິດວ່າ ຊິບໍ່ມີ ຄິດວ່າບໍ່ຊົງຊິມີທີ່ເປັນຂອງຕົວເອງໄດ້ເນາະ. ໂດຍ. ບໍ່ມີເງິນ. ບໍ່ມີເງິນຊື້ ເນາະ. ໂດຍ. ພີ່ນ້ອງເອີຍ ທາງລະບ່າວກໍດີໃຈເນາະ ທີ່ວ່າໄດ້ເປັນສ່ວນໜຶ່ງເຮັດໃຫ້ເຈົ້າມີທີ່ມີດິນເນາະ. ໂດຍ. ເປັນຄົນຮູ້ຜູ້ດີແບບນີ້ຕະຫຼອດເດີລູກເດີ. ໂດຍ. ເນາະ. ຂີ່ລົດຫຍັງມານີ້ ຊຸມເຈົ້າສອງຄົນນະ ຍ່າງມາບໍ່ ຄືຂີ່ລົດມາ? ຂີ່ລົດ ຂີ່ລົດອີ່ຫ້າງ ລົດອີ່ຫ້າງ ອັນເຖົ້າພໍ່ເຈົ້ານະ. ໂດຍ. ໂດຍ. ໂທ້ ພີ່ນ້ອງເອີຍເນາະ ພໍໄດ້ລົດຄູ່ກາຍຕົວນັ້ນແຫຼະເນາະ ພໍໄດ້ເນາະ. ໂດຍ. ຄ່ອຍຫາຄ່ອຍນັ້ນໄປພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ຮ່ຳບໍ່ໄດ້ຮຽນ ລາວກໍໄດ້ນ້ອງເພິ່ນ ໂອ້ ເນາະ ຈັກຊິຫາເຮັດວຽກເຮັດງານຫຍັງເນາະ. ໂດຍ. ຫາປູກຜັກປູກໝີ່ ຫາໜໍ່ໄມ້ໜໍ່ມັນນີ້ແຫຼະລູກເນາະ. ກັບຊິໄປທາງອື່ນກະຈັກຊິເຮັດວຽກຫຍັງເນາະ. ໂດຍ. ຢາກໄປຢູ່ບໍ່ ເຮັດວຽກຢູ່ທາງອື່ນທາງໄກ ຢາກໄປຢູ່ບໍ່? ຢາກໄປຢູ່ ແຕ່ບໍ່ເປັນ. ບໍ່ເປັນພາສາລາວແດ່. ບໍ່ຮູ້ພາສາແດ່. ໂດຍ. ຢ້ານ ລະເຮັດວຽກຊ່ອຍພໍ່ແມ່. ຢູ່ເຮືອນເຮັດວຽກຊ່ອຍພໍ່ແມ່ກໍດີແລ້ວ. ປູກເຂົ້າ. ມື້ອື່ນກໍເສຍຫຍ້າ. ອື່ນກໍເສຍຫຍ້າອີກມື້ອື່ນນີ້. ໂດຍ ພໍ່ເຮົາກໍໄປ ເຮົາໄປຫາໜໍ່ໄມ້. ພໍ່ເຈົ້າອັນນັ້ນແລ້ວບໍ່ສະລູກ? ຖາມເພິ່ນແລ້ວບໍ່ ອັນວ່າລົດພອດ ລົດອັນນັ້ນໄປ ພໍ່ຂ້ອຍໄປຖາມ ຍັງບໍ່ມີ. ຍັງບໍ່ມີ. ໂດຍ. ໂອ້ ຊິແມ່ນຊ່ວງນີ້ ຊ່ວງເພິ່ນໄປໄກແລ້ວຊັ້ນເນາະ. ໂດຍ. ໂດຍ. ເພາະວ່າ ຍາມກຸນມັນ. ຍາມນີ້ຍາມມັນເບິດວຽກເພິ່ນແຫຼະ ເພິ່ນບໍ່ຄ່ອຍຢູ່ເນາະ. ໂດຍ. ເພາະວ່າຖ້າເປັນຊ່ວງລະດູປູກມັນປູກຫຍັງນັ້ນ ເພິ່ນຊິຢູ່ຫຼາຍຢູ່ລົດນະພີ່ນ້ອງເອີຍ. ໂດຍ. ແຕ່ວ່າຊ່ວງນີ້ແມ່ນ ຊ່ວງນີ້ມັນບໍ່ມີລົດ. ລົດຂາດ. ໂອ້ ເຮັດຈັ່ງໃດເນາະບາດນີ້. ດຽວ ລະບ່າວຊິຫາລອງເບິ່ງອີກແຮງໜຶ່ງເດີ. ໂດຍ ເນາະ ດຽວມື້ອື່ນຊິລອງໃຫ້ເພິ່ນມາເບິ່ງມາຫຍັງເບິ່ງນຳວ່າມັນຊິເບິດເທົ່າໃດເນາະ. ໂດຍ ກະລະຫວ່າງລໍນີ້ກະໃຫ້ຊຸມເຈົ້າເຮັດວຽກເຮັດງານປົກກະຕິໄປກ່ອນເນາະ. ໂດຍ ອັນນີ້ກະບໍ່ຟ້າວຮື້ກະຢ່າລູກເອີຍ ມັນອັນວ່າ ອັນນັ້ນນະ ໃຫ້ເພິ່ນດັນໄປດອກວ່າໄດ້ເດີ. ໂດຍ ເນາະ ບໍ່ຟ້າວຮື້ກະຢ່າ ມັນມຸດຫຼາຍ ບໍ່ໄຫວເດ້ນີ້ເນາະ. ໂດຍ ເກົາຍິກໆຍັກໆ ມີແຕ່ມຸດ ເນາະ. ໂດຍ ເອີຍ ພີ່ນ້ອງເອີຍ ເຮືອນໝົດທັງນັ້ນ. ເອົາເນາະ ໃຈເຢັນໆ ໃຈເຢັນໆ ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປເນາະ. ຊະເນາະ ມື້ນີ້ລະບ່າວມີລາງວັນເດີ. ໂດຍ ມີລາງວັນມອບໃຫ້ ພີ່ນ້ອງເອີຍ ຊິເປັນຫຍັງເດ້ເນາະ. ເອົາ ມາເບິ່ງມາຊົມນຳກັນ ກະລາງວັນກະບໍ່ອັນນັ້ນດອກ ພີ່ນ້ອງເອີຍເນາະ. ກະ ໂອ້ ເບິ່ງ ທາງພໍ່ລຸງເພິ່ນຝາກມາໃຫ້ອີກແລ້ວ ພີ່ນ້ອງເອີຍເນາະ ນ້ຳຈິດນ້ຳໃຈຈາກ ໂດຍ ພໍ່ລຸງເພິ່ນເນາະ. ໂດຍ ເບິ່ງກ່ອນມັນຊິເທົ່າໃດ ພີ່ນ້ອງເອີຍເນາະ. ເບິ່ງກ່ອນເດີ ເນາະ ມື້ນີ້ເນາະ ມີລາງວັນໃຫ້ຄົນເກັ່ງ ພີ່ນ້ອງເອີຍ ມື້ນີ້ເນາະ ທາງພໍ່ລຸງໃຈດີເນາະ ຢູ່ທາງຝັ່ງໄທ ພີ່ນ້ອງເອີຍ ກະເພິ່ນມີນ້ຳຈິດນ້ຳໃຈເນາະ ຝາກເງິນມາໃຫ້ທາງອີ່ຫຼ້າທັງສອງຄົນຄືເກົ່າມື້ນີ້. ໂດຍ ພໍ່ນ້ອງເພິ່ນໄດ້ຊື້ແນວກິນວ່າຊັ້ນເນາະ. ໂດຍ ໂດຍ ສ່ວນຫຼາຍພວກລະບ່າວເອົາເງິນໃຫ້ນີ້ ເຈົ້າເອົາໄປໃຫ້ທາງແມ່ເອົາໄວ້ເບິດເລີຍບໍ່? ໂດຍ ໃຫ້ແມ່ຍາມວຽກເດ້ ຍາມມີເຮືອນຄືໝູ່ ໃຫ້ພວກສາວບ່າວກິນ ຍາມບໍ່ມີເຂົ້າ ໝົດເຂົ້າ ແລ້ວກໍຊື້ເຂົ້າ. ເງິນລະບ່າວໃຫ້ແມ່. ຢູ່ນຳແມ່ເບິດເລີຍເນາະ. ໂດຍ ຊຸມເຈົ້າເພິ່ນບໍ່ໄດ້ເກັບບໍ່? ຄັນຢາກໄດ້ເສື້ອກໍຂໍນຳແມ່. ບໍ່ໄດ້ຖືເງິນຈັກກີບເລີຍຊຸມເຈົ້າເນາະ. ໂດຍ ຖື 10 20 ພັນແຫຼະ. ພໍໄດ້ຊື້ອັນເຂົ້າຕົ້ມຂະໜົມແຕ່ລະມື້ເນາະ. ໂດຍ ໂອ້ ຖືວ່າມີລະບຽບໃນການໃຊ້ເງິນເດ້ ຊັ້ນນີ້ນ້ອງເພິ່ນເນາະ ພີ່ນ້ອງເນາະ. ເອົ້າ ມື້ນີ້ທາງລະບ່າວມີທາງພໍ່ໃຈດີເນາະ. ໂດຍ ເອີ້ນເພິ່ນພໍ່ລຸງກໍໄດ້ເດີລູກເດີ. ໂດຍ ຊື່ໃນລາຍເພິ່ນນີ້ຊື່ພໍ່ນົນ ພີ່ນ້ອງເອີຍເນາະ ແຕ່ວ່າບໍ່ຮູ້ວ່າຊື່ເພິ່ນຈັກຊິຊື່ຈັ່ງໃດແຫຼະ ພີ່ນ້ອງເອີຍເນາະ. ກະຄຳວ່າເອີ້ນຊື່ເພິ່ນຜິດຈັ່ງໃດກໍກາບຂໍໂທດຂໍອະໄພ ທາງໃຫ້ຊຸມເຈົ້າເອີ້ນເພິ່ນພໍ່ນົນເດີ. ໂດຍ ເນາະ ພໍ່ນົນເພິ່ນເປັນຄົນໄທ ຢູ່ທາງຝັ່ງໄທພຸ້ນແຫຼະ ພີ່ນ້ອງເອີຍ. ເພິ່ນໄດ້ສົ່ງເງິນມາໃຫ້ທາງລະບ່າວ 460 ບາດເນາະ ລະບ່າວກໍເລີຍໄປແລກເປັນເງິນກີບເນາະ ຕົກເປັນເງິນກີບເຮົາ 300,000 ກີບ ພີ່ນ້ອງເອີຍເດີເນາະ. ໂດຍ ອັນນີ້ເປັນລາງວັນຄົນເກັ່ງຄົນຂະຫຍັນເດີເນາະ. ໂດຍ ເອົາ ມອບໃຫ້ເຈົ້າສອງຄົນ. ຂອບໃຈເດີ. ເອົາ ພີ່ນ້ອງເອີຍເນາະ ເນາະ ເອົາ ເກັບໄວ້ ເກັບໄວ້ເນາະ. ໂດຍ ບ່າວຊຽງກໍໃຫ້ລາງວັນຄືກັນ. ໂອ້ ບ່າວຊຽງກໍໃຫ້ມື້ວານນີ້. ໂດຍ ພີ່ນ້ອງເອີຍ ເກັບໄວ້ ໂຮມໄວ້ເດີເງິນເດີ. ໂດຍ ທີ່ທຸກຄັ້ງ ທຸກຄັ້ງທີ່ເພິ່ນເອົາມອບໃຫ້ນີ້ ຊຸມເຈົ້າເອົາໂຮມໄວ້ເນາະ ບໍ່ຊື້ຟຸມເຟືອຍ. ໂດຍ ເວລາເຈັບເປັນອື່ນອຸ່ນນະ ກໍເອົາມາໃຊ້ເດີ. ເວລາເປັນໄຂ້ກໍຊື້ຢາ. ໂດຍ ຂອບໃຈທັງບ່າວຊຽງ ຂອບໃຈທັງບ່າວຈັນນີ້ເດີ. ໂດຍ ເອົາ ໃຫ້ຂອບໃຈທາງພໍ່ລຸງເພິ່ນພຸ້ນແຫຼະ ພີ່ນ້ອງເອີຍ ພໍ່ນຸນຊື່ເພິ່ນເດີ. ໂດຍ ເອົາທີລະຄົນເດີ ຂອບໃຈເພິ່ນແດ່ລູກຫຼານ. ໂດຍ ເອົາ ນ້ອງທາຍກ່ອນກໍໄດ້. ຂອບໃຈເດີເຖົ້າຄົນ. ທາງພໍ່ນຸນ. ຂອບໃຈເດີເຖົ້າພໍ່ນຸນ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປທາງໃດໃຫ້ໂຊກດີເດີ. ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານເດີ ສາທຸ. ເນາະ ພີ່ນ້ອງເນາະ. ເອົາ ນ້ອງໄມ້ ບາດນີ້ນ້ອງໄມ້ ພໍ່ນຸນເດີ. ຂອບໃຈເດີພໍ່ນຸນ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ເຮັດສິ່ງໃດໃຫ້ມີ ເຮັດສິ່ງໃດໃຫ້ສຳເລັດ. ໂດຍ ໃຫ້ຂອບໃຈເດີ ໃຫ້ໄດ້ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈທາງບ່າວຈັນ ທາງບ່າວຊຽງ ມາມອບລາງວັນໃຫ້ນ້ອງ. ຂອບໃຈທາງຜູ້ໃຫຍ່ໃຈດີ ທາງ FC ຂອບໃຈອີ່ຫຼີເດີ. ໂດຍ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ໂດຍ ຂອບໃຈເດີ ທັງບ່າວຊຽງ ທັງບ່າວຈັນ ທັງ FC ທັງລຸງໃຈດີ. ໂດຍ ຂອບໃຈອີ່ຫຼີເດີ. ເຈົ້າເນາະ. ເອົາ ຂໍຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ນ້ອງເພິ່ນກະຈັກຊິຫາຄຳໃດມາຂອບໃຈເນາະນ້ອງເນາະ. ໂດຍ ບໍ່ມີຕອບແທນອີ່ຫຍັງໃຫ້ພວກລາວ. ຈັກຊິຕອບແທນແນວໃດ. ເອົ້າ ມີແຕ່ຄືລາວບ່າວເວົ້າຫັ້ນແຫຼະເດີ. ໂດຍ ຢາກຕອບແທນຜູ້ຫຼັກຜູ້ໃຫຍ່ໃຈດີ ເພິ່ນກະຈົ່ງເປັນຄົນຮູ້ຜູ້ດີເນາະ ຮັກຄອບຄົວຄືລາວບ່າວເວົ້າຫັ້ນແຫຼະເນາະ. ໂດຍ ໂດຍ ພາກັນສ້າງກັນສາດຸໝັ່ນ ສ່ຳນັ້ນເພິ່ນກະດີໃຈແລ້ວລູກເດີ. ໂດຍ ເນາະ ແລ້ວກະສິ່ງສຳຄັນນີ້ຄືສິ່ງຂອງທີ່ເພິ່ນມອບໃຫ້ ເຮົາຮັກສາໃຫ້ມັນງາມ ໃຫ້ມັນອອກໝາກອອກຜົນເນາະ. ໂດຍ ສ່ຳນັ້ນແຫຼະ ໂດຍ ເພິ່ນຕ້ອງການເນາະ. ປາກເຈົ້າໄປເປັນຫຍັງ ຄືເຫັນເປັນແປ້ວ? ຖືກໝາກມ່ວງ. ຮະ? ຖືກໝາກມ່ວງ. ຖືກໝາກມ່ວງ. ໂອ້ ກິນອັນຢາງໝາກມ່ວງຖືກ. ໂດຍ ໂດຍ ຢາງມັນໝາກມ່ວງຖືກ. ນີ້ພີ່ນ້ອງເອີຍເນາະ ເປັນແປ້ວເບິດເລີຍສົບເພິ່ນເນາະ. ຕ້ອງໄປລ້າງກ່ອນເດີ ແຕ່ລະກິນເດີ ແຕ່ລະເທື່ອເດີເນາະ. ໂດຍ ລ້າງໃຫ້ຢາງມັນອອກກ່ອນ. ອັນນີ້ມັນ ໂອ້ຍ ດີແລ້ວມັນບໍ່ຖືກຕາຫັ້ນເນາະ ຖືກຕານີ້ ໂອ້ຍ ພີ່ນ້ອງເອີຍ ບໍ່ງາມເດ້ ເປັນຜູ້ສາວຊ້ຳເນາະ. ເປັນຕາບອດ ເນາະ ຜູ້ສາວຕາບອດແລ້ວອັນນີ້ ພີ່ນ້ອງເອີຍ. ນ້ອງນ້ຳເພິ່ນບໍ່ຢູ່ຊ້ຳມື້ນີ້ເນາະ. ນ້ອງນ້ຳຢູ່ໃນເຮືອນນ້ອງຫຼ້ານ້ອຍ. ຢູ່ເຮືອນນ້ອງຫຼ້ານ້ອຍພຸ້ນເນາະ ເພິ່ນໄປ ໂດຍ ຊ່ອຍນ້ອງຫຼ້ານ້ອຍຢູ່ທາງພຸ້ນ ພີ່ນ້ອງເອີຍເນາະ. ທາງບ່າວລາວເພິ່ນມອບສັງກະສົງກະສີແດ່ມື້ນີ້ເນາະ. ໂດຍ ພີ່ນ້ອງເອີຍ ເອົາເນາະ ດຽວຈັ່ງວ່າກັນອີກທີໜຶ່ງ ເລື່ອງແປງທີ່ແປງທາງ ພີ່ນ້ອງເອີຍເນາະ. ກະ ໂດຍ ທາງພວກລາວບ່າວກະລຸ້ນຢູ່ ພີ່ນ້ອງເອີຍເນາະ ວ່າພວກນ້ອງເພິ່ນຊິໄດ້ເຮືອນໄດ້ຊານບໍ່ ຫຼືວ່າຈັ່ງໃດ ກະເບິ່ງຕາມງົບປະມານເນາະລູກເນາະ. ໂດຍ ຄຳວ່າໄດ້ເຮືອນໄດ້ຊານກະ ໂອ້ຍ ພີ່ນ້ອງເອີຍເນາະ ດີໃຈກວ່ານີ້ອີກ ເນາະ. ໄດ້ດິນຢູ່ກະດີໃຈແຮງແລ້ວ ຂອບໃຈແລ້ວ ທາງຜູ້ໃຫຍ່ໃຈດີຢູ່ໃນຕ່າງປະເທດແລ້ວ. ມີດິນຢູ່ ມີດິນຕົວເອງຢູ່ກະດີໃຈແລ້ວ. ພີ່ນ້ອງເອີຍ ເປັນຂອງຕົວເອງ. ຢູ່ກະສະບາຍ ຢູ່ ເນາະ ບໍ່ຕ້ອງຢ້ານເພິ່ນໄລ່ເພິ່ນໜີເນາະລູກເນາະ. ໂດຍ ໂດຍ ປູກຫຍັງກະໄດ້ ມີແຕ່ດິນຕົວເອງ. ອ່ະ ຊະເນາະ ດຽວຈັ່ງລຸ້ນກັນເບິ່ງອີກ ພີ່ນ້ອງເອີຍເນາະ ວ່ານ້ອງເພິ່ນຊິໄປຮອດໃສເນາະ ຊິໄດ້ຫຍັງເຂົ້າມາໃນຄອບຄົວແດ່ ກະຕິດຕາມເບິ່ງຊົມນຳກັນ EP ຕໍ່ໄປອີກເລື້ອຍໆເນາະ ພີ່ນ້ອງເນາະ. ທາງບ່າວຈັນກະໃນນາມສະພານບຸນ ກະສະດວກຊ່ອງທາງໃດກໍໄດ້ ພີ່ນ້ອງເອີຍເນາະ ຊື່ນຊອບຊ່ອງໃດເປັນພິເສດ ກະຊ່ອຍສະດວກສະບາຍທາງຊ່ອງໃດກະຍິນດີເບິດເລີຍ ພີ່ນ້ອງເອີຍເນາະ. ຊ່ອຍນ້ອງເພິ່ນໃຫ້ມີຄວາມຝັນເນາະ ໃຫ້ຄວາມຝັນຂອງນ້ອງເພິ່ນເປັນຈິງ. ນ້ອງເພິ່ນເວົ້າເມື່ອກ່ອນກໍວ່າຢາກມີເຮືອນໃຫ້ພໍ່ໃຫ້ແມ່ ລາວວ່າ ພີ່ນ້ອງເອີຍ ພໍໄດ້ຊົນໄດ້ເຊົາ. ແຕ່ວ່ານ້ອງເພິ່ນກໍບໍ່ໄດ້ຂໍຫຍັງຫຼາຍເນາະ ໄດ້ທີ່ຊ່ຳນີ້ແລ້ວກໍດີໃຈແລ້ວວ່າຊັ້ນຊະ. ກໍແລ້ວແຕ່ທາງຜູ້ໃຫຍ່ໃຈດີເພິ່ນຈະເມດຕານ້ອງເພິ່ນເນາະ ລູກເນາະ. ໂດຍ ເອົາ ພາກັນເມືອຊະເດີບາດນີ້ເດີ. ໂດຍ ໂດຍ ໄດ້ດິນຢູ່ແລ້ວກໍສະບາຍ. ໄດ້ດິນຢູ່ກໍດີແລ້ວ ດີໃຈແຮງ. ມີແຕ່ດິນຕົວເອງ. ຂອບໃຈທາງລາວບ່າວເດີ. ຂອບໃຈທາງລຸງໃຈດີ. ໂດຍ ໂດຍ ຂອບໃຈທາງທີມງານນີ້ເດີ ມາແວະນ້ອງຕະຫຼອດ. ບໍ່ມີນ້ອງຕອບແທນຫຍັງໃຫ້ພວກລາວບ່າວ ເນາະ. ມີແຕ່ຂອບໃຈ ມີແຕ່ຄຳຂອບໃຈເນາະລູກເນາະ. ໂດຍ ເອົາ ເອົາ ມີແຕ່ຖືນີ້ເມືອຝາກພໍ່ເດີບາດນີ້ເດີ. ໂດຍ ໂດຍ ພໍແລ້ວ ອັນພາກັນກັບເມືອເຮືອນເມືອຊານຊະ ບາດນີ້ມັນຊິຄ່ຳເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ຂອບໃຈເດີລາວບ່າວ. ເອົາ ເອົາ ໄປ ໄປ ພາກັນເມືອບາດນີ້ລູກຫຼານ ໄປເນາະ. ເອົາມາ ໝາກລະເບີດຄືນກ່ອນເນາະ. ໂດຍ ໄປ ພາກັນເມືອ ອັນ ອາບນ້ຳຊະ ລູກກໍໄດ້ ມັນເພິ່ນກໍໄດ້ ພີ່ນ້ອງ ໂອ້ ປຽກເປ້ຍຢູ່ເນາະ ຫາຢູ່ຫາກິນ ປຽກຕະຫຼອດ ນ້ອງອັນ ມາຍເພິ່ນນີ້ ພີ່ນ້ອງເອີຍເນາະ ນ້ອງມາຍ ອັນ ຊິໃສ່ຊື່ໃຫ້ເພິ່ນໃໝ່ຊະບໍ່ ພີ່ນ້ອງເອີຍເນາະ ປຽກຕະຫຼອດເດ້ເນາະ. ມື້ໃດເພິ່ນບໍ່ໄດ້ປຽກນີ້ ຄືຊິບໍ່ຄ່ຳແຕ່ລະມື້ເນາະ. ນີ້ ພໍແລ້ວ ພໍແລ້ວລູກເອີຍເນາະ ມັນຫຼາຍ ມັນນັ້ນ ມັນໂພດ ມຸດຫຼາຍໂພດເນາະ ລຳບາກ ເພື່ອຊິແລ້ວເນາະ. ປ້າ ຕົ້ນອັນວ່າຕະບອງເພັດກະພຸດປຶກ ພີ່ນ້ອງເອີຍ ງາມອີ່ຫຼີເນາະ. ພີ້ ເປັນປ່າຢູ່ ໂອ້ໂທ້ ກະຊິໂອ້ລົມປຶກສາທາງເຈົ້າຂອງທີ່ເພີ່ມເຕີມອີກເນາະ ຊິຂໍທາງຂໍຫຍັງເຂົ້າມານີ້ແລ້ວ ມັນຊິເປັນໄປໄດ້ເນາະ ຫຼືວ່າຈັ່ງໃດ ຄັນບໍ່ມີທາງເຂົ້າກໍເປັນເຮືອນບໍ່ງາມແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະທາງບ່າວຈັນຂອບພະຄຸນທາງພໍ່ນົນເນາະ ຊື່ໃນລາຍເພິ່ນ ພີ່ນ້ອງເອີຍ ພໍ່ນົນເນາະ ເພິ່ນເປັນຄົນໄທ ມອບໝາຍໃຫ້ທາງບ່າວຈັນມາ ເຮີ ໃຫ້ໄປຫຍັງ ຄືໂລດນ້ຳໄປນັ້ນເນາະ. ຮະ ເອົາ ລາວໃສ່ປາບໍ່? ໂອ້ຍ ເບິ່ງ ເບິ່ງ ເບິ່ງຫັ້ນຊັ້ນເນາະ. ໂອ້ ເບິ່ງກ່ອນເດີ ເບິ່ງກ່ອນເດີລູກຫຼານເດີ. ໂອ້ ອ້ ພາກັນໄປໂຫຼດນ້ຳອັນນີ້ພີ່ນ້ອງເອີຍ. ອໍ ໄປລຸຍນ້ຳແບບນັ້ນເລີຍອັນນີ້. ຄິດວ່າເພິ່ນຊິເມືອໄດ໋ນີ້ພີ່ນ້ອງເອີຍ. ແລ້ວເພາະວ່າອັນ ມາໂຫຼດນ້ຳຢູ່ພີ້ເນາະ. ໂອ້ ເບິ່ງ ເບິ່ງ ເບິ່ງນ້ອງມາຍ ສາຍລຸຍອີ່ຫຼີພີ່ນ້ອງເອີຍເນາະ. ນີ້ ໄດ້ບໍ່? ລະວັງເດີ ຕົກນ້ຳເດີລູກເອີຍ. ອໍ ໜອງບັກເດິກໆໜຶ່ງ ບໍ່ມີບໍ່? ບໍ່ຖືກຊ້ຳ. ໂຕ ຜູ້ ລຸຍນ້ຳ ເຫັນແຕ່ຫົວປໍລໍ. ໂທ້ ເກັ່ງອີ່ຫຼີພີ່ນ້ອງເອີຍເນາະ. ໃສ່ມອງຫາປາ ດັກປາໄວ້ເນາະ. ຖືກບໍ່? ເບິ່ງຢູ່ຫັ້ນ ໄດ້ຢູ່ບໍ່? ອັນນັ້ນ ອັນນັ້ນນ້ອງນ້ຳບໍ່ນະ? ໂອ້ ນ້ອຍໆ ລົງໄປລູກຫຼ້າ ຢ້ານເດ້. ນີ້ມັນໄປ ນ້ອງມາຍໄປສອນກັບນ້ອງນ້ຳ. ກາງໄວ້ກ່ອນ ກາງໄວ້ກ່ອນ. ໂອ້ໂຕ ເປັນຫຍັງເອີຍ ເບິດປາໜອງລາວບາດນີ້ພີ່ນ້ອງເອີຍເນາະ. ເລິກບໍ່ໜອງ ເລິກບໍ່? ລະວັງເດີ ຢຽບໜາມ ຢຽບນັ້ນເດີ. ກູ້ເລີຍບໍ່? ຊິກູ້ໄວ້ເລີຍບໍ່? ເອົາ ກູ້ ກູ້ ມັນບໍ່ໄດ້ຊ້ຳປາກໍໄດ້. ນ້ອງມາຍ ສາຍລຸຍນ້ຳພີ່ນ້ອງເອີຍເນາະ. ບອມ ບອມ ຜູ້ຍິງແບບວ່າເກັ່ງອີ່ຫຼີພີ່ນ້ອງເອີຍເນາະ. ໂອ້ຍ ວາງແລ້ວ ຂຶ້ນມາລູກ ຂຶ້ນມາ ໃຫ້ມັນເດິກເນາະ. ໂທ້ ເດິກໄດ້ອັນ ອໍ ຜູ້ ພຽງຄໍລາວຜູ້. ໂອ້ຍ ໃຊ້ອີກສ່ວນໜຶ່ງຢູ່ທາງໃດຊັ້ນ? ພຸ້ນບໍ່? ອໍ ໂທ້ ປາກໍບໍ່ຖືກໃຫ້ລາວຈັກໂຕແນ່ເນາະ ພີ່ນ້ອງເອີຍ. ນີ້ ອໍ ເດິກແທ້ລູກຫັ້ນນະ ກ້າລົງແທ້ເຈົ້າກໍໄດ້ເນາະ. ຂຶ້ນມາ ຂຶ້ນມາລູກຫຼ້າ ຂຶ້ນມາ. ຜູ້ ໂອ້ຍ ຕົວປະລໍ ໂອ້ຍ ຕາຍ. ມັນເດິກ ຄືບໍ່ດຶງເອົາໂລດລູກຫຼ້າ. ມັນ ຕອນໃສ່ກໍເຮັດເຈົ້າໃສ່ແບບນີ້ບໍ່ນະ? ມັນເດິກ ບໍ່ລົງກໍຢ່າ ບໍ່ລົງກໍຢ່າ. ມັນເດິກ ມັນເດິກ. ເບິ່ງແດ່ ຍັງຊິເລິກກວ່າຫັ້ນອີກເດ້ຫັ້ນ. ອ້າຍ ໂອ້ຍ ເດິກຊ້ຳ ເຫັນແຕ່ຫົວປໍລໍ. ນ້ອງມາຍເພິ່ນເຮັດແລ້ວພີ່ນ້ອງເອີຍເນາະ. ໂທ້ ມັນຊິເດິກຢູ່ໝ່ອງນັ້ນເນາະ ມັນເດິກເນາະ. ໄປໆ ຂຶ້ນ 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 ກູ້ເມືອມັນບໍ່ຖືກແລ້ວ. ໃຊ່ ໄດ້ບໍ່ປາ? ໄດ້ຫຍັງກິນ? ກິນນ້ອງແບ້ ກິນນ້ອງແບ້. ແມ່ນ ໂຕ ພີ່ນ້ອງເອີຍເນາະ. ໄປຊັ້ນ ອັນ ຂຶ້ນບາດນີ້. ປາເບິດເນາະ. ໄປເດີລູກຫຼ້າເດີ ຂຶ້ນເດີ. ບໍ່ລຸຍເດີບາດນີ້ເດີ. ໄປໆ ເມືອ ເມືອ ເມືອເນາະ. ໂອ້ຍ ລຸຍນ້ຳພີ່ນ້ອງເອີຍ ຕະລຸ່ມຕຸ່ມຕ່ຳລົງວອມໆເນາະ ບໍ່ຕາຢ້ານຫຍັງຈັກດີ້ ນ້ອງມາຍເພິ່ນນີ້. ເອົາ ໂອເຄ ພີ່ນ້ອງເອີຍ ລ່ຳລາແລ້ວຊະຄລິບນີ້ເນາະ ເຈີກັນໃໝ່ຄລິບໜ້າແລ້ວກັນ. ຄລິບນີ້ລ່ຳລາກ່ອນພີ່ນ້ອງເອີຍເນາະ. ໄປເດີ ໄປໆ ຂຶ້ນຈູ ຈູດົງ ຈູດົງ.